ສະບາຍດີໝົດສູ່ຜູ້ສູ່ຄົນຄືເກົ່າພີ່ນ້ອງເນາະ. ກະເນື່ອງຈາກຫາຍໜ້າຫາຍຕາໄປດົນເຕີບເນາະພີ່ນ້ອງ ກໍເລີຍບໍ່ສະບາຍເນາະ ບໍ່ໄດ້ເອົາລົງຄລິບແດ່ເນາະ ເພາະວ່າບັນຫາກໍຄືບໍ່ສະບາຍ ເພາະວ່າມີອາການເມື່ອຍເນາະ ເມື່ອຍແຮງ ແລ້ວກະເມື່ອຍ ແລ້ວກະເບື່ອອາຫານ ແລ້ວກະຕາເຫຼືອງ ໜ້າເຫຼືອງເນາະ ມີອາການດີຊານເນາະ. ບາດນີ້ໄປກວດຢູ່ໂຮງໝໍ ເຂົາກໍວ່າເປັນຕັບເນາະພີ່ນ້ອງ ຕັບ ຄ່າຂອງຕັບຂຶ້ນສູງເນາະພີ່ນ້ອງ ກໍເລີຍບໍ່ໄດ້ລົງຄລິບ ກໍເລີຍບໍ່ໄດ້ໄປການປານໃດເນາະ ໄປວຽກໄປການກໍບໍ່ໄດ້ໄປເນາະ ແລ້ວກໍຄລິບກໍບໍ່ໄດ້ຖ່າຍລົງ ເພາະວ່າບໍ່ໄຫວເນາະ. ແຕ່ວ່າເຂົາວາງຢາໃຫ້ກະ ວາງຢາໃຫ້ປະມານ 10 ຊຸດເນາະ. ໄປໂຮງໝໍຊຸດທີໜຶ່ງກະກິນກະບໍ່ເຊົາເນາະພີ່ນ້ອງ. ທຳອິດໄປກວດກະເຫັນກະຄ່າຂອງຕັບຂຶ້ນສູງປະມານ 500 ພີ່ນ້ອງ. ແລະ ເທື່ອທີສອງ ປະມານ 500 ຄືທີໜຶ່ງຮອດ 500 ເນາະ ເທື່ອທີສອງປະມານ 80 ປາຍນີ້ແຫຼະພີ່ນ້ອງ. ກິນຢາອີກ 10 ມື້ ເພາະວ່າລວມໝົດພໍດີເປັນເດືອນປາຍ ເດືອນໜຶ່ງເນາະ. ໄປໂຮງໝໍສອງເທື່ອເນາະ ບໍ່ເຊົາຈັກເທື່ອ ກະໝົດເງິນປະມານ 2 ລ້ານ 3 ລ້ານນີ້ແຫຼະພີ່ນ້ອງ. ຄ່າໃຊ້ຈ່າຍເດ້ ຄ່າຢູກຄ່າຢາແດ່ ແລ້ວກະກິນຄ່າຢູ່ນະພີ່ນ້ອງ ບໍ່ສະບາຍ. ຫຼັງຈາກນັ້ນກະຊື້ຢາເນາະ ຢາອອນລາຍເນາະພີ່ນ້ອງ ຊື້ຢາພື້ນເມືອງ ຊື້ຢາພື້ນເມືອງນີ້ກະໝົດ 500,000 ປາຍເນາະ 600,000 ເນາະ 570 ປາຍນີ້ແຫຼະ ເກືອບຮອດ 600,000 ເນາະ. ຫາກະກິນໄດ້ຊຸດໜຶ່ງເນາະ ຫາກະກິນໄດ້ຖົງໜຶ່ງ ກະອາການກະຈັກຊິວ່າດອກ ຄືເຫັນພີ່ນ້ອງ ກະຫຼຸດໆລື່ນໆແດ່ ບາດດີບາດບໍ່ເນາະ. ອາການທີ່ເປັນກະຄືມີຄັນຕົນຄັນໂຕພີ່ນ້ອງ ແບບຄ້າຍໆຄືເປັນຕັບຫັ້ນແຫຼະ. ກະໄປຫາຄູບາ ບອກຄູບາອາຈານນີ້ກະໝົດຫຼາຍນະພີ່ນ້ອງ. ກະຕັ້ງຄູຕັ້ງຄາຍເພິ່ນກະຫຼາຍເຕີບຢູ່. ກະລອງປິ່ນປົວໄປຊັ້ນພີ່ນ້ອງເນາະ. ແລ້ວກະມື້ນີ້ກະຍັງຊິໄປວັດອີກພີ່ນ້ອງ ມາປິ່ນປົວອີກຕື່ມເນາະ ເພາະວ່າບໍ່ສະບາຍແຮງ. ລວມໆໄດ້ປະມານເດືອນປາຍເນາະ. ສາເຫດຫຼັກໆທີ່ເປັນກໍຄືໄປກິນເບຍພີ່ນ້ອງ ໄປກິນເບຍແລ້ວກະເມົາ ເມົາແລ້ວເບື່ອອາຫານ ບໍ່ຢາກກິນອາຫານ ປຸ້ນທ້ອງ ແລ້ວກະລຸກບໍ່ໄດ້ເລີຍນະ ບໍ່ຮູ້ເປັນສາເຫດຫຍັງເນາະ. ກະໜ້າຈະເປັນພະຍາດແດ່ແຫຼະ ກໍໄປກວດພະຍາດກະ ເຂົາກໍວ່າເປັນຕັບຫັ້ນແຫຼະພີ່ນ້ອງ. ເບິ່ງອາການ ໂອ້ ຕາເຫຼືອງແຮງພີ່ນ້ອງເອີຍ ໂອ້ ເຫຼືອງແຮງອີ່ຫຼີ ຈົນແບບຈ່ອຍກະຈ່ອຍເນາະ. ແລ້ວກະໄປຫາໝໍດູໝໍເດົາກໍໄປເນາະ. ສ່ວນໝໍດູໝໍເດົາກະຄລິບຕໍ່ໄປຊິເລົ່າໃຫ້ຟັງເນາະພີ່ນ້ອງ. ແຕ່ວ່າມັນຍາວໂພດຫັ້ນນະ. ໄປຫາທ່ານໝໍກະ ໝໍກະໃຫ້ຢາ ແຕ່ໃຫ້ຢາບຳລຸງພີ່ນ້ອງ ຢາບຳລຸງຕັບຫັ້ນນະ. ແຕ່ພວກຢາອາກິນິນບໍ ແລ້ວກະຢາຫຍັງນີ້ແຫຼະ ບຳລຸງຕັບຊື່ໆນະ. ແຮງກິນແຮງອັນນັ້ນເນາະ ແຮງກິນແຮງຄັນກວ່າເກົ່າ ແຮງແບບອາການບໍ່ດີຂຶ້ນເດ້ ແຮງເຫຼືອງເຂົ້າ ເຫຼືອງເຂົ້າ ຈ່ອຍເຂົ້າ ຈ່ອຍເຂົ້າເນາະ. ກິນເຂົ້າກໍບໍ່ໄດ້ເນາະ ເຂົ້າກໍກິນບໍ່ໄດ້ ກິນກໍຄືຊິຖອນອອກ ມັນເປັນ ມັນລຳບາກແຮງພີ່ນ້ອງເອີຍ. ໃຜເປັນແບບນີ້ ໃຜມີຢາປິ່ນປົວຫຍັງກະ ມີຢາດີກະບອກກັນເດີພີ່ນ້ອງເດີ ແນະນຳໃຫ້ເນາະ ຊິໄປຊື້ ຊິເປັນປິ່ນປົວເນາະ. ມັນເປັນແບບນີ້ມັນທໍລະມານແຮງພີ່ນ້ອງ ແບບມັນ ລະມານຫັ້ນແຫຼະ ແຕ່ບໍ່ຮູ້ວ່າຊິເປັນຈັ່ງໃດ ບໍ່ຮູ້ວ່າມັນຊິເຊົາງ່າຍຫຼືບໍ່ເນາະ. ກະສັ່ງຢາໄປຫາຄູບາອາຈານ ກະບາງບ່ອນເຂົາກະໃຫ້ຢາພື້ນເມືອງກິນເນາະ ຄືໄປຕົ້ມໝາກກົກ ໝາກແຂ້ງຂົມຈັ່ງຊີ້ ແລ້ວກະຕົ້ມດີ ບີກະທິງຈັ່ງຊີ້ເນາະ. ກະກິນມາຫຼາຍລະ ກະອາການກະຫຼຸດໆລື່ນໆແດ່ ກະໄປຈັ່ງຊັ້ນລະພີ່ນ້ອງ. ກະພໍເຊົາຢູ່ໜ້ອຍໜຶ່ງຫັ້ນແຫຼະ ແຕ່ວ່າບໍ່ທັນເຊົາຄັກ ຕ້ອງໃຊ້ເວລາແດ່ເນາະ. ກະຍັງບາງມື້ກະເບິ່ງກະຄືຫຼຸດ ບາງມື້ກະເບິ່ງກະຄືວ່າສ່ຳເກົ່າຫັ້ນນະ ກະເລີຍຈຳແນກບໍ່ໄດ້ເນາະ. ກິນເຖິງຢາ ຄືຢາໄປຫາໝໍຫັ້ນກະປະມານ 2 ທິດ 2 ທິດພໍດີອັນນັ້ນ ເດືອນໜຶ່ງ ເດືອນໜຶ່ງກິນຢາໝໍໃຫ້ນະ ບໍ່ໃກ້ເລີຍ. ບັດໄປກວດຫັ້ນ ເຂົາວ່າຫຼຸດ ຫຼຸດເນາະ ແບບກວດຢູ່ຄລີນິກຫັ້ນນະ ແບບໝໍເຂົາບໍ່ໃສ່ໃຈປານໃດດອກ ເຫັນ ແລ້ວເຂົາຢາກໄດ້ແຕ່ເງິນຫຼາຍກວ່າ ແຕ່ກະບໍ່ຊິກວດຢູ່ໂຮງໝໍດີໆ ມາດຕະຖານ ເຮົາກະບໍ່ມີເງິນ ເອົາງ່າຍໆ ອັນນະ ເປືອງ ສິ້ນເປືອງ ວ່າຊິໄປກວດຢູ່ໄທພຸ້ນແຫຼະ ແຕ່ວ່າບໍ່ມີເງິນເນາະ ກະເລີຍກວດໄປຊັ້ນ ກິນຢາຕາມອັນນັ້ນ ໝໍບ້ານເຮົາວາງຫັ້ນແຫຼະ ແຕ່ວ່າກະ ມັນກະມີດີນັ້ນແຫຼະ ແຕ່ດີກະໜ້ອຍໜຶ່ງຫັ້ນນະ ແຕ່ກະບໍ່ຮູ້ຊິເປັນຫຍັງກັນແທ້ເນາະ. ກະຄືວ່າແຫຼະ ບາງບ່ອນເຂົາກະວ່າເປັນນີ້ເປັນນັ້ນ ບາງບ່ອນເຂົາກະວ່າ ເຂົາວ່າເປັນອັນ ຮີດຄອງຫຍັງນີ້ແຫຼະ ຖືກຜີຖືກຫຍັງເຂົາກະວ່າໄປເນາະ ບາງບ່ອນເນາະ. ກະໂພດໂພຫຼາຍພີ່ນ້ອງ. ຈັ່ງໃດກະຂໍຂອບໃຈທ່ານຜູ້ຊົມທີ່ຮັບຊົມເນາະ ກະໃຜມີຢາທີ່ວ່າປິ່ນປົວຕັບແດ່ກະ ຢາຕົວເຫຼືອງເນາະ ແບບເຫຼືອງແຮງຊີ້ນະ ເຫຼືອງ ແລ້ວກະນ້ຳໜັກຫຼຸດຈ່ອຍ ກະນີ້ກະຕິດຕໍ່ໃຫ້ແດ່ເນາະ ເພາະວ່າຊິບອກແດ່ເນາະ ເພາະວ່າຊິໄປປິ່ນປົວໃຫ້ມັນທັນທ່ວງທັນເນາະພີ່ນ້ອງ. ອາການເບື້ອງຕົ້ນກະຮູ້ສຶກວ່າປຸ້ນທ້ອງເຈັບທ້ອງຫັ້ນແຫຼະ ຫຼັງຈາກນັ້ນກະນ້ຳໜັກຫຼຸດ ນ້ຳໜັກຫຼຸດ ແລ້ວກະບໍ່ຢາກກິນເຂົ້າເລີຍ. ຫຼັງຈາກນັ້ນກະເລີ່ມເມື່ອຍ ເມື່ອຍແລ້ວກະຕາໂກນເນາະ ຕາໂກນເຫຼືອງເຂົ້າ ເຫຼືອງເຂົ້າບາດນີ້ ຄັນ ບາດນີ້ເລີ່ມຄັນບາດນີ້ ຄືນນີ້ ໂອ້ ກາງຄືນນີ້ສຸດຍອດເລີຍ ນອນບໍ່ໄດ້ນະພີ່ນ້ອງ. ເອົາ ບາຍບາຍພີ່ນ້ອງ ຂໍຂອບໃຈ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ເຊົາໄວໆເດີ. ເປັນແບບນີ້ກະມັນໜັກໜາສາຫັດຫຼາຍ ໂອ້ຍ.